ໄວຍະວະທີ່ສຳຄັນອີກອະໄວຍະວະໜຶ່ງທີ່ຕັ້ງຢູ່ບໍລິເວນດ້ານຫຼັງຂອງຜົ້ງທ້ອງ, ປະກອບມີສອງໜ່ວຍ, ທຳໜ້າທີ່ໃນການກັ່ນກອງຂອງເສຍທີ່ຮ່າງກາຍບໍ່ໃຊ້ແລ້ວອອກມາທາງນ້ຳຍ່ຽວ, ເຮັດໃຫ້ຮ່າງກາຍບໍ່ມີຂອງເສຍອັ່ງຄ້າງຢູ່. ມື້ນີ້ພວກເຮົາຈະໄດ້ນຳສະເໜີກ່ຽວກັບພະຍາດໄຂ່ຫຼັງຊຸດໂຊມ. ພະຍາດໄຂ່ຫຼັງຊຸດໂຊມກໍເປັນອີກພະຍາດໜຶ່ງທີ່ເຮັດໃຫ້ຫຼາຍຄົນ ຜູ້ທີ່ເປັນພະຍາດດັ່ງກ່າວຕ້ອງສູນເສຍເງິນເປັນຈຳນວນຫຼວງຫຼາຍໄປກັບການປິ່ນປົວຮັກສາ. ບາງຄົນສູນເສຍເງິນບໍ່ແລ້ວ ແຖມຍັງເສຍຊີວິດກ່ອນໄວອັນຄວນ. ຫຼາຍຄົນເມື່ອໄດ້ຍິນຄຳວ່າຟອກໄຂ່ຫຼັງ ເຮັດໃຫ້ຕ້ອງວິຕົກກັງວົນໄປກັບຄ່າໃຊ້ຈ່າຍທີ່ຈະຕ້ອງມີແຜນສຳຮອງໄວ້ໃນອະນາຄົດເພື່ອການປິ່ນປົວ. ພະຍາດໄຂ່ຫຼັງຊຸດໂຊມເກີດມາຈາກໃສ? ມີຄວາມຮຸນແຮງຫຼາຍສ່ຳໃດ? ແມ່ນໃຜຢູ່ໃນກຸ່ມສ່ຽງທີ່ຈະເກີດເປັນພະຍາດນີ້? ຄຳຖາມທີ່ເວົ້າມາທັງໝົດນີ້ມີຄຳຕອບ, ແຕ່ກ່ອນທີ່ພວກເຮົາຈະໄປຮູ້ເຖິງຄຳຕອບນັ້ນ, ພວກເຮົາຕ້ອງມາເຂົ້າໃຈກ່ອນວ່າ ພະຍາດໄຂ່ຫຼັງຊຸດໂຊມ ຄືພາວະທີ່ໄຂ່ຫຼັງສູນເສຍໜ້າທີ່ການໃນການກັ່ນກອງຂອງເສຍອອກຈາກເລືອດ, ຈຶ່ງເຮັດໃຫ້ມີຂອງເສຍຕົກຄ້າງພາຍໃນຮ່າງກາຍ, ອີກທັງຍັງເຮັດໃຫ້ມີລະດັບນ້ຳ, ເກືອແຮ່ ແລະ ທາດແຮ່ຕ່າງໆພາຍໃນຮ່າງກາຍເກີດຄວາມບໍ່ດຸ່ນດ່ຽງ. ແຕ່ຖ້າຫາກບໍ່ໄດ້ຮັບການປິ່ນປົວຮັກສາໃຫ້ທ່ວງທັນ, ກໍຈະເຮັດໃຫ້ລະບົບການທຳງານຕ່າງໆພາຍໃນຮ່າງກາຍເກີດການທຳງານຜິດປົກກະຕິ ແລະ ເປັນອັນຕະລາຍເຖິງແກ່ຊີວິດ. ສາເຫດຂອງການເກີດພະຍາດໄຂ່ຫຼັງຊຸດໂຊມສາມາດເກີດຂຶ້ນໄດ້ຫຼາຍສາເຫດດັ່ງນີ້: ໜຶ່ງ, ພາວະທີ່ມີການສູນເສຍເລືອດ ຫຼື ນ້ຳໃນຮ່າງກາຍຫຼາຍເກີນໄປ, ສົ່ງຜົນເຮັດໃຫ້ໄຂ່ຫຼັງເສື່ອມປະສິດທິພາບໃນການເຮັດວຽກ. ສອງ, ຄວາມດັນເລືອດສູງ. ໃນພາວະທີ່ເປັນຄວາມດັນເລືອດສູງ ຈະສົ່ງຜົນໃຫ້ພາຍໃນຜະໜັງຂອງຫຼອດເລືອດທີ່ໄຫຼວຽນເລືອດໄປຍັງໄຂ່ຫຼັງເກີດຄວາມຜິດປົກກະຕິ. ຫາກມີຄວາມດັນເລືອດສູງເປັນເວລາດົນນານໂດຍບໍ່ໄດ້ຮັບການປິ່ນປົວຮັກສາທີ່ຖືກຕ້ອງ, ອາດເປັນສາເຫດໜຶ່ງເຮັດໃຫ້ໄຂ່ຫຼັງຊຸດໂຊມ ແລະ ສາມາດເສຍຊີວິດໄດ້. ສາມ, ພະຍາດເບົາຫວານ. ພະຍາດເບົາຫວານກໍເປັນອີກພະຍາດໜຶ່ງທີ່ເຮັດໃຫ້ໄຂ່ຫຼັງຊຸດໂຊມໄດ້, ເນື່ອງຈາກສະພາວະທີ່ມີນ້ຳຕານໃນເລືອດເພີ່ມຂຶ້ນສູງ ຈະສົ່ງຜົນໂດຍກົງຕໍ່ການທຳງານຂອງໄຂ່ຫຼັງ. ສີ່, ການໃຊ້ຢາຕ້ານອັກເສບເປັນເວລາດົນນານ ສາມາດເຮັດໃຫ້ໄຂ່ຫຼັງຊຸດໂຊມໄດ້, ເຊັ່ນ ຢາປົວພະຍາດປະດົງຂໍ້, ຢາປົວພະຍາດຂໍ້ອັກເສບ ແລະ ອື່ນໆ. ຫ້າ, ພາວະທີ່ມີໄຂມັນໃນເລືອດສູງ ກໍສົ່ງຜົນຕໍ່ການເປັນພະຍາດໄຂ່ຫຼັງຊຸດໂຊມໄດ້. ນອກຈາກສາເຫດທີ່ກ່າວມາຂ້າງຕົ້ນແລ້ວ, ຍັງມີອີກຫຼາຍສາເຫດທີ່ສາມາດເຮັດໃຫ້ໄຂ່ຫຼັງຊຸດໂຊມໄດ້. ຜູ້ທີ່ເປັນໄຂ່ຫຼັງຊຸດໂຊມຈະສະແດງອາການອອກດັ່ງນີ້: ເລີ່ມຕົ້ນມີອາການຍ່ຽວໜ້ອຍ, ມີອາການບວມຢູ່ຂາ ແລະ ຕີນ, ເບື່ອອາຫານ, ປຸ້ນທ້ອງປວດຮາກ, ອິດເມື່ອຍອ່ອນເພຍ, ໜ້າຕາຈືດເຫຼືອງ. ບາງກໍລະນີທີ່ບໍ່ໄດ້ຮັບການປິ່ນປົວຮັກສາ ຫຼື ປິ່ນປົວບໍ່ຖືກຕ້ອງ ອາດເຮັດໃຫ້ເກີດພາວະແຊກຊ້ອນຕາມມາ ເຊັ່ນ ເກີດພາວະນ້ຳຖ້ວມປອດ, ເຈັບໜ້າເອິກຮຸນແຮງ, ກ້າມຊີ້ນອ່ອນແຮງ, ຫົວໃຈຂາດເລືອດ, ເລືອດຈາງຮຸນແຮງ, ກະດູກຜຸຜຸຍ. ໃນບາງກໍລະນີທີ່ມີອາການຮຸນແຮງ ຈະມີອາການຫາຍໃຈໄວ ແລະ ຖີ່ ຈົນກ້າວເຂົ້າໃນພາວະຊັອກ ແລະ ເສຍຊີວິດໄດ້. ການປິ່ນປົວຮັກສາ. ເມື່ອການເຮັດວຽກຂອງໄຂ່ຫຼັງຫຼຸດລົງຈົນບໍ່ສາມາດຂັບຂອງເສຍອອກຈາກເລືອດໄດ້, ແພດຈະໄດ້ລົງມືປິ່ນປົວຮັກສາໄດ້ສອງວິທີຄື: ໜຶ່ງ, ການຟອກໄຂ່ຫຼັງ, ສອງ, ການຜ່າຕັດປູກຖ່າຍໄຂ່ຫຼັງ. ວິທີປ້ອງກັນພະຍາດໄຂ່ຫຼັງຊຸດໂຊມ. ພະຍາດໄຂ່ຫຼັງຊຸດໂຊມສາມາດເກີດຂຶ້ນໄດ້ນຳທຸກຄົນ, ແຕ່ກໍສາມາດປ້ອງກັນ ແລະ ຍືນໄລຍະເວລາການເກີດເປັນພະຍາດນີ້ໄດ້ ໂດຍການປັບປ່ຽນວິທີການດຳລົງຊີວິດ ເພື່ອລົດປັດໄຈສ່ຽງດັ່ງນີ້: ໜຶ່ງ, ຫຼີກລ່ຽງການສູບຢາ, ສອງ, ຫຼີກລ່ຽງການກິນອາຫານທີ່ມີລົດເຄັມ, ສາມ, ຫຼຸດຜ່ອນປະລິມານການດື່ມແອລກໍຮໍລົງ ເຊັ່ນ ເຫຼົ້າ, ເບຍ ແລະ ອື່ນໆ. ສີ່, ຄວນຄວບຄຸມນ້ຳໜັກໃຫ້ຢູ່ໃນເກນປົກກະຕິ. ຫ້າ, ຫຼີກລ່ຽງການໃຊ້ຢາຕ້ານອັກເສບ. ຫົກ, ສຳລັບຜູ້ທີ່ມີພະຍາດປະຈຳໂຕ ເຊັ່ນ ຄວາມດັນເລືອດສູງ, ເບົາຫວານ, ໄຂມັນໃນເລືອດສູງ, ຄວນໄດ້ຮັບການປິ່ນປົວ ແລະ ກິນຢາເປັນປະຈຳ ເພື່ອຫຼີກລ່ຽງປັດໄຈສ່ຽງທີ່ຈະເກີດຂຶ້ນ.